ໂດຍປະຕິບັດຕາມບົດບັນທຶກການຮ່ວມມືວ່າດ້ວຍການກໍ່ສ້າງພະນັກງານລາວ ລະຫວ່າງຄະນະພົວພັນຕ່າງປະເທດສູນກາງພັກປະຊາຊົນປະຕິວັດລາວ ແລະ ຄະນະພັກຄອມມູນິດຈີນ ເຂດປົກຄອງຕົນເອງ ເຜົ່າຈວງກວາງຊີ ສປ ຈີນ ໃນວັນທີ 29 ຕຸລາ ປີ 2025 ທີ່ສະໂມສອນໃຫຍ່ຫຼັກ 4 ແຂວງຄຳມ່ວນ ໄດ້ຈັດພິທີປາຖະກະຖາໃນຫົວຂໍ້ ທິດສະດີ ແລະ ພຶດຕິກຳຕົວຈິງຂອງຄວາມທັນສະໄໝແບບ ສປ ຈີນ ຈາກຄະນະຊ່ຽວຊານເຂດປົກຄອງຕົນເອງ ເຜົ່າຈວງກວາງຊີ ປະຈຳປີ 2025 ເຊິ່ງນຳພາສະເໜີໂດຍ ສະຫາຍ ຫຼິວ ເຟິງເຟຍ ຮອງຫົວໜ້າຜູ້ປະຈຳການສະຖາບັນກໍ່ສ້າງພະນັກງານປາຍເຊີ ເຂດປົກຄອງຕົນເອງ ເຜົ່າຈວງກວາງຊີ ສປ ຈີນ. ເປັນກຽດເຂົ້າຮ່ວມໂດຍສະຫາຍ ວັນໄຊ ພອງສະຫວັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຄຳມ່ວນ, ມີບັນດາສະຫາຍໃນຄະນະປະຈຳພັກແຂວງ, ການນຳຂອງແຂວງ, ຕາງໜ້າຈາກກົມກໍ່ສ້າງພັກພະນັກງານ, ຄະນະຈັດຕັ້ງສູນກາງພັກ, ພະນັກງານນຳພາຄຸ້ມຄອງຂອງແຂວງຄຳມ່ວນ, ບໍລິຄຳໄຊ, ແຂວງໄຊສົມບູນ, ສະຫວັນນະເຂດ, ສາລະວັນ ແລະ ແຂວງຈຳປາສັກເຂົ້າຮ່ວມ. ໃຫ້ກຽດປາຖະກະຖາໂດຍສະຫາຍສາດສະດາຈານ ຫຼິວ ຮົງໄຄ ຫົວໜ້າພະແນກຄົ້ນຄວ້າການຮຽນການສອນ ແລະ ສະຖາບັນກໍ່ສ້າງພະນັກງານປາຍເຊີ, ເຊິ່ງສະຫາຍເປັນຜູ້ມີປະສົບການບົດຮຽນໃນການສຶກສາຄົ້ນຄວ້າກ່ຽວກັບທິດສະດີການຫັນປ່ຽນແບບຈີນຂອງລັດທິມາກ, ວຽກງານກໍ່ສ້າງພັກ ແລະ ປະຫວັດສາດພັກຄອມມູນິດຈີນ. ມີຫຼັກສູດຫຼາຍຫົວຂໍ້ຖືກຄັດເລືອກເປັນຫຼັກສູດດີເດັ່ນໃນການບຳລຸງພະນັກງານທົ່ວປະເທດຂອງຄະນະຈັດຕັ້ງສູນກາງພັກຄອມມູນິດຈີນ ແລະ ເປັນບົດຮຽນບຳລຸງພະນັກງານອັນຍອດຢ້ຽມລະດັບແຂວງກວາງຊີ. ຄົ້ນຄວ້າບົດວິຊາການທາງສັງຄົມວິທະຍາສາດຫຼາຍກວ່າ 20 ໂຄງການ ແລະ ມີຜົນງານຂຽນປຶ້ມຫ້າເຫຼັ້ມ. ສຳລັບການຮ່ວມມືໃນການຈັດຝຶກອົບຮົມໃຫ້ແກ່ພະນັກງານຂອງລາວຢູ່ເຂດປົກຄອງຕົນເອງ ເຜົ່າຈວງກວາງຊີ ໄດ້ເລີ່ມແຕ່ປີ 2018 ມາຮອດປັດຈຸບັນ ໄດ້ມີພະນັກງານນຳພາຄຸ້ມຄອງຂອງລາວຈາກສູນກາງ ແລະ ທ້ອງຖິ່ນ ຈຳນວນ 237 ສະຫາຍເຂົ້າຮ່ວມບຳລຸງ ແລະ ໄດ້ຈັດປາຖະກະຖາສາມຄັ້ງ, ໂດຍໄດ້ຮັບໝາກຜົນຈົບງາມໃນແຕ່ລະຄັ້ງ, ໂດຍພັກ ແລະ ລັດຖະບານລາວຕີລາຄາສູງຕໍ່ການຊ່ວຍເຫຼືອຂອງເຂດປົກຄອງຕົນເອງ ເຜົ່າຈວງກວາງຊີ ໃນໄລຍະຜ່ານມາ, ໂດຍສະເພາະໃນປີ 1967 ແຂວງກວາງຊີໃນເວລານັ້ນ ໄດ້ຊ່ວຍສ້າງໂຮງຮຽນນ້ອງນ້ອຍ 67 ເພື່ອເປັນສະຖານທີ່ສຶກສາຮ່ຳຮຽນຂອງລູກຫຼານການນຳຂອງລາວ. ຕໍ່ມາໄດ້ກາຍເປັນສັນຍະລັກແຫ່ງການພົວພັນມິດຕະພາບທີ່ເປັນມູນເຊື້ອອັນດີງາມລະຫວ່າງສອງຊາດລາວ-ຈີນ. ໂດຍມູນເຊື້ອອັນດີງາມດັ່ງກ່າວນັ້ນ, ປີ 2017 ສະຫາຍ ວັນໄຊ ພອງສະຫວັນ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ເວລານັ້ນກໍຄືສະຫາຍເລຂາຄະນະບໍລິຫານງານພັກແຂວງຄຳມ່ວນໃນປັດຈຸບັນ ໄດ້ນຳພາຄະນະຜູ້ແທນຄະນະຈັດຕັ້ງສູນກາງພັກ ໄປຢ້ຽມຢາມ ແລະ ແລກປ່ຽນບົດຮຽນວຽກງານການກໍ່ສ້າງພະນັກງານ, ພ້ອມທັງໄດ້ສະເໜີເຊັນບົດບັນທຶກພົວພັນຮ່ວມມືລະຫວ່າງຄະນະພົວພັນຕ່າງປະເທດສູນກາງພັກ ກັບຄະນະພັກຄອມມູນິດຈີນ ເຂດປົກຄອງຕົນເອງເຜົ່າຈວງກວາງຊີ ແລະ ມອບໃຫ້ຄະນະຈັດຕັ້ງສູນກາງພັກເປັນຜູ້ຈັດຕັ້ງປະຕິບັດ. ສຳລັບການຈັດພິທີປາຖະກະຖາໃນຫົວຂໍ້ ທິດສະດີ ແລະ ພຶດຕິກຳຕົວຈິງຂອງຄວາມທັນສະໄໝແບບ ສປ ຈີນ ທີ່ແຂວງຄຳມ່ວນໃນຄັ້ງນີ້ ກໍຈະເປັນບົດຮຽນອັນລ້ຳຄ່າໃຫ້ແກ່ບັນດາການນຳທີ່ເຂົ້າຮ່ວມ ໄດ້ນຳໄປໝູນໃຊ້ໃນພຶດຕິກຳຕົວຈິງຂອງແຕ່ລະທ້ອງຖິ່ນຂອງຕົນອີກດ້ວຍ.